ຂັ້ນແບບ ຂັ້ນເລເວລສູງເລີຍໃດ໋. Say hi ສະບາຍດີທຸກຄົນ. ຄລິບວິດີໂອນີ້ນ້ຳພິມຈະອອກມາເຕືອນນ້ອງໆ ຜູ້ທີ່ມັກຫຼິ້ນສີຜົມ ຫຼືວ່າເຮັດຫັດຖະການກ່ຽວກັບຜົມເນາະ, ມາແຊປະສົບການຂອງຕົວເອງເນາະ ວ່າເປັນຫຍັງຈຶ່ງຢາກອອກມາເຕືອນ. ແທ້ທີ່ສຸດແລ້ວ ຜົມທີ່ວ່າມັນມາທຳມະຊາດກັບເຮົານີ້ນະ ຄືງາມທີ່ສຸດແລ້ວ. ການທີ່ເຮົາຢາກເຮັດຫັດຖະການກ່ຽວກັບມັນນີ້ນະ ມັນຈະເປັນແບບວ່າການຫຼໍ່ໃຈ ຫຼືວ່າເປັນການທີ່ແບບວ່າເຮົາໄປເສບຄົນອື່ນຊື່ເນາະ, ແຕ່ສຸດທ້າຍແລ້ວອະ ເຮົາກໍຕ້ອງໄດ້ຢູ່ກັບພື້ນຖານຜົມເດີມຂອງເຮົາເນາະ. ສະນັ້ນນ້ອງໆ ຜູ້ໃດທີ່ວ່າຢາກຈະໄປເຮັດສີຜົມ ໄປດັດຜົມ ໄປລີດຜົມ ໄປຍືດຜົມ ຫຼືວ່າໄປລອນໄປນັ້ນອັນນີ້ມັນຕ່າງໆເນາະ, ກໍຄືທຸກຢ່າງເລີຍກ່ຽວກັບຜົມ. ພິມຢາກໃຫ້ທຸກຄົນເນາະ ສຶກສາແລ້ວກໍພິຈາລະນາດີໆເບິ່ງກ່ອນວ່າ ສິ່ງທີ່ເຮົາກຳລັງຈະໄປເຮັດນັ້ນ ເຮົາມັກແທ້ບໍ່? ເຮົາຮັບໄດ້ບໍ່ກັບຜົນເສຍທີ່ມັນຈະຕາມມາເນາະ? ເຊັ່ນ ນ້ຳພິມຈະຍົກຕົວຢ່າງ ການທີ່ເຮົາໄປຫຼິ້ນສີຜົມຊະ, ຄືບາງສີເຮົາກໍຈະຕ້ອງໄດ້ກັດຫັ້ນນະເນາະທຸກຄົນເນາະ. ເຊິ່ງວ່າການກັດສີຜົມ ມັນເປັນການທຳຮ້າຍຜົມເຖິງຂັ້ນແບບ ຂັ້ນເລເວລສູງເລີຍໃດ໋. ມັນກັດແລ້ວມັນຈະເຮັດໃຫ້ຜົມເຮົານະ ມີເສັ້ນທີ່ອ່ອນລົງ. ຫຼັງຈາກນັ້ນເນາະ ມັນກໍຈະພັນກັນງ່າຍ ແລ້ວກໍມີແຕກປາຍເດີ້, ຜົມຊີ້ຟູແຕກປາຍເນາະ ຈະເກີດຂຶ້ນ. ແຕ່ຖາມວ່າຖ້າໃຜຢາກເຮັດນະ ໄປເຮັດໄດ້ບໍ່? ອັນນີ້ນ້ຳພິມຕອບວ່າໄດ້ເດີ້, ແຕ່ວ່າເຈົ້າຈະຕ້ອງຮູ້ຈັກວິທີບຳລຸງຮັກສາເນາະ. ກໍຄືນ້ຳພິມເນາະ ເມື່ອກ່ອນຫັ້ນນະ ເປັນຄົນໜຶ່ງທີ່ແບບວ່າຫຼົງ ຫຼົງສັງຄົມເນາະ, ເຫັນເຂົາເຈົ້າເຮັດສີເຮັດຫຍັງກໍຢາກເຮັດຕາມ ແລະ ຜົນທີ່ໄດ້ຮັບຕາມມາກໍຄືຜົມເສຍ ຜົມແຫ້ງ, ສຸດທ້າຍກໍຕ້ອງໄດ້ໄປຕັດ. ມີຊ່ວງໜຶ່ງເນາະ ນ້ຳພິມຕັດຈົນວ່າເປັນບລັອກເລີຍ, ກໍຄືແບບວ່າ ເອະ ອັນເຮົາມັນເຖິງຂັ້ນຂະໜາດນີ້ແລ້ວຫວາຫັ້ນນະ. ນອກຈາກຜົມແຕກ ຜົມຊີ້ຟູ ຜົມຂອງເຮົາຫັ້ນນະ ກໍຈະບາງລົງ ຫຼົ່ນລົງ ຈັ່ງຊີ້ຫັ້ນນະທຸກຄົນ. ສຳລັບຄົນທີ່ມີງົບພໍ ຮູ້ຈັກດູແລຜົມ ອັນນີ້ແນະນຳເນາະ. ແຕ່ສຳລັບນ້ອງໆຜູ້ໃດທີ່ວ່າຮູ້ສຶກວ່າ ເອະ ຂ້ອຍມີງົບແຄ່ແບບວ່າຈະໄປຍ້ອມຜົມເທົ່ານັ້ນ ອັນນີ້ບໍ່ແນະນຳດີກວ່າ. ເພາະວ່າຫຍັງລະ? ນີ້ປະສົບການ ເຫັນບໍ່? ນ້ຳພິມອະ ຜ່ານການຍືດ ການລີດ ການດັດ ການຫຼິ້ນສີມາທຸກຢ່າງ, ສຸດທ້າຍແລ້ວ ເຮົາຕ້ອງໄປເສຍເງິນໃຫ້ກັບສີຜົມທີ່ເຮັດໃຫ້ເຮົາສະບາຍໃຈແຄ່ໄລຍະຊົ່ວຄາວອະທຸກຄົນ, ຊົ່ວຄາວເນາະ. ແຕ່ເຮົາບໍ່ຈຳເປັນແທ້ໆ ເຮົາບໍ່ໄດ້ແບບວ່າມີວຽກມີງານທີ່ຈະຕ້ອງໄດ້ໃຊ້ຜົມເຮົາຂະໜາດນັ້ນຫັ້ນນະ, ເຮົາບໍ່ຈຳເປັນຕ້ອງເຮັດກໍໄດ້ ສຳລັບຕົວນ້ຳພິມເຮົາເລີຍເນາະ. ຮູ້ບໍ່ ຄ່າເສຍຫາຍໃນການເຮັດຫັ້ນນະ ມັນບໍ່ຫຼາຍເທົ່າຄ່າເສຍຫາຍການໄປຊື້ສິ່ງຂອງເຫຼົ່ານີ້ມາຮັກສາເນາະ. ເຊິ່ງກ່ອນເຮົາຈະໄດ້ຜົມທີ່ມັນແຂງແຮງຄືກັບພື້ນຖານຜົມເດີມຂອງເຮົາອະ ມັນຍາກເນາະ ແລ້ວກໍເສຍເງິນຄ່ອນຂ້າງຫຼາຍນຳ. ສະນັ້ນ ຢາກຈະຝາກໃຫ້ນ້ອງໆຜູ້ໃດທີ່ວ່າກຳລັງຄິດຢາກຈະຫຼິ້ນສີຜົມ ເຮັດສີຜົມ ເຮັດຫັດຖະການກ່ຽວກັບຜົມຢູ່ເນາະ ໃຫ້ກັບໄປຄິດດີໆກ່ອນ ແລ້ວກະສຶກສາດີໆກ່ຽວກັບວິທີການບຳລຸງເນາະ ຈະໄດ້ບໍ່ຕ້ອງເສຍໃຈພາຍຫຼັງຄືດັ່ງນີ້. ໂອເຄ ຄລິບນີ້ກໍສ່ຳນີ້ແຫຼະທຸກຄົນ ບາຍບາຍ.